ຮາໂລ ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງມະລິມິກໂຊແຊນແນວ. ພົບກັນມື້ນີ້ຈະມາເວົ້າກ່ຽວກັບຊ່ອງຂອງເຮົາເນາະ ວ່າເຮົາເລີ່ມຕົ້ນມາໄດ້ແນວໃດ ແລ້ວຈຸດປະສົງຂອງເຮົາແມ່ນຫຍັງ. ໂອເຄເນາະ, ກ່ອນອື່ນໝົດກະຈະແນະນຳຕົວກ່ອນເນາະວ່າ ອັນນີ້ຫັ້ນຊື່ມະລິເນາະ, ບາງຄົນທີ່ເຂົ້າມາຄອມເມັນກະເອີ້ນວ່ານ້ອງມະລິ ຫຼືວ່າສາວມະລິນັ້ນເອງເນາະ. ທີ່ຜ່ານມາຫັ້ນກະຄືເປັນຄູສອນຢູ່ທີ່ໂຮງຮຽນ ແລ້ວປັດຈຸບັນນີ້ກະຄືມາເປັນຄູຟຣີແລນ, ຄຽງຄູ່ກັນນັ້ນກະເຮັດຢູທູບໄປພ້ອມ, ແຕ່ວ່າມີບາງເທື່ອເນາະທີ່ໄດ້ລົງຄລິບ, ລົງຄລິບແບບເປັນບາງຄັ້ງຄາວ, ເຊິ່ງວ່າກະບໍ່ໄດ້ເປັນການລົງຄລິບທີ່ສະໝ່ຳສະເໝີ, ແຕ່ວ່າບັດນີ້ເນາະຈະມາລົງຄລິບແບບປົກກະຕິ. ແລ້ວບາງຄົນເນາະກະຈະເຂົ້າມາຄອມເມັນ, ສ່ວນຫຼາຍຈະເປັນຄອມເມັນດີໆທັງນັ້ນເລີຍ, ແຕ່ວ່າບາງຄອມເມັນກະຖາມວ່າ ສະຫຼຸບແລ້ວຊ່ອງນີ້, ບາງຄອມເມັນກໍຖາມວ່າ ສະຫຼຸບແລ້ວຊ່ອງນີ້ເຮັດກ່ຽວກັບຫຍັງແທ້? ດຽວຈະມາຂໍອະທິບາຍຕັ້ງແຕ່ຕົ້ນໃຫ້ຟັງ. ສຳລັບຊ່ອງນີ້ແມ່ນເລີ່ມຕົ້ນຕັ້ງແຕ່ປີ 2018 ໂດຍທີ່ວ່າຕອນນັ້ນເຮົາໄດ້ເບິ່ງຢູທູບທີ່ກຳລັງດັງ ກໍຄືຊ່ອງເກໄກສະໄລເດີ, ແລ້ວເວລາເຮົາເບິ່ງແລ້ວເຮົາກໍຢາກຖ່າຍຄລິບເປັນຂອງເຮົາເອງ, ແຕ່ວ່າເຮົາກໍບໍ່ຄິດໄອເດຍ ຫຼືວ່າຄອນເທັນຫຍັງອອກເລີຍ, ແລ້ວກໍເລີຍວ່າ ພໍດີວ່າເຮົາເປັນຄູເນາະ ກໍເລີຍວ່າມາເຮັດຄລິບສອນໜັງສື. ເຮັດຄລິບສອນໜັງສືນີ້ກໍລົງວິຊາເຄມີ, ລົງພາສາອັງກິດບາງຄັ້ງເນາະ, ແລ້ວກໍລົງໃຊ້ຊີວິດປະຈຳວັນ. ແຕ່ວ່າບາງຄົນທີ່ເຂົ້າມາເບິ່ງກໍຍັງສັບສົນຢູ່ວ່າ ສະຫຼຸບວ່າຈະສອນໜັງສືບໍ່ ຫຼືວ່າຈະລົງບລັອກແບບທົ່ວໄປ. ກໍເລີຍວ່າມາເຮັດໃຫ້ເຮົາກັບມາຄິດເນາະ, ເຮົາມີເພຈແລ້ວ ແຕ່ວ່າອັນນີ້ແມ່ນຊ່ອງຢູທູບເຮົາ, ກໍເລີຍວ່າຢາກລົງແບບສະບາຍໆ ແບບບໍ່ໄດ້ກົດດັນ ແບບບໍ່ໄດ້ຊີຣຽສ, ກໍເລີຍວ່າຕັດສິນໃຈປ່ຽນມາເປັນແບບໄປທ່ຽວ ຫຼືວ່າໄປຣີວິວ ໄປກິນຫຍັງກໍຕາມເນາະ, ກໍເລີຍວ່າຖ່າຍລົງ. ຄືຄລິບທີ່ຂຶ້ນໄດ້ວິວຫຼາຍກໍແມ່ນຄລິບຂີ່ລົດໄຟຄັ້ງແລກ, ເພາະວ່າຄັ້ງແລກຕອນເຂົາເຈົ້າມາເປີດ ເຮົາກໍໄດ້ໄປຂີ່ເລີຍເນາະ, ແລ້ວກໍຈົນມາຮອດປັດຈຸບັນນີ້ກໍຂີ່ຫຼາຍເທື່ອຈົນນັບບໍ່ລອດນະ. ແລ້ວກໍຜູ້ໃດເນາະທີ່ວ່າຈະມາທ່ຽວຫຼວງພະບາງ ປັດຈຸບັນນີ້ກໍສາມາດມາທາງລົດໄຟໄດ້ແລ້ວ. ຖ້າວ່າທຸກຄົນທີ່ເຂົ້າມາເບິ່ງຄລິບນີ້ເນາະ ຢາກມາທ່ຽວເມືອງຫຼວງ ກໍສາມາດມາໄດ້ເລີຍເນາະ, ເຮົາກໍສາມາດພາໄປທ່ຽວໄດ້ອີກ ເພາະວ່າປັດຈຸບັນນີ້ກໍເປັນໄກນຳທ່ຽວແດ່. ນອກຈາກນັ້ນເນາະ ຄລິບທີ່ລົງຜ່ານມາກໍຍັງຄືເກົ່າ ເປັນຄລິບທີ່ສອນໜັງສື ແລ້ວກໍມີຢູ່ເພຈຂອງເຮົາ ກໍຄືເພຈຮຽນໜັງສືກັບ MK. ແລະ ປັດຈຸບັນນີ້ເນາະ ນັບຕັ້ງແຕ່ມື້ນີ້ ຫຼືວ່າມື້ນີ້ຈົນຕະຫຼອດໄປເລີຍ ຊ່ອງຢູທູບນີ້ກໍຈະເປັນຊ່ອງທີ່ເຮົາໄດ້ລົງ ຫຼືວ່າມາແບ່ງປັນ ໃຫ້ກຳລັງໃຈ ແຊປະສົບການທີ່ວ່າໄດ້ພົບທີ່ຜ່ານມາ ເພື່ອວ່າໃຫ້ເປັນບົດຮຽນໃຫ້ແກ່ຜູ້ທີ່ມາເບິ່ງເນາະ ແລ້ວກໍເປັນຄະຕິເຕືອນໃຈວ່າ ເລື່ອງບາງເລື່ອງເຮົາກໍຄວນຈະຮັບມື ຫຼືວ່າແກ້ໄຂແນວໃດ. ເພາະວ່າປັດຈຸບັນນີ້ ເນື່ອງຈາກເສດຖະກິດ ຫຼືວ່າສັງຄົມອີ່ຫຍັງຕ່າງໆທີ່ເຮົາຢູ່ເນາະ ບາງຄັ້ງມັນກໍກົດດັນເຮົາໄປພາຍໃນຕົວ, ແຕ່ວ່າທຸກຢ່າງມັນກໍເລີ່ມຈາກເຮົາເຊັ່ນດຽວກັນເນາະ ວ່າເຮົາຈະຮູ້ສຶກແນວໃດກັບມັນ ແລະ ເຮົາຈະປ່ອຍວາງໄດ້ພຽງໃດ. ເຊິ່ງວ່າຊ່ອງນີ້ກໍຄິດວ່າຈະເຮັດແບບນີ້ໄປເລື້ອຍໆ ແລ້ວກໍຂອບໃຈທຸກຄົນທີ່ໄດ້ເຂົ້າມາເບິ່ງ ເຂົ້າມາໃຫ້ກຳລັງໃຈ ເພາະວ່າທີ່ຜ່ານມາກໍມີຄົນທີ່ມາຢ້ຽມຢາມຕະຫຼອດເນາະ ແລ້ວກໍເຮົາກໍໄດ້ໄປຢ້ຽມຢາມເພິ່ນຄືນ. ເຊິ່ງວ່າໃນບາດກ້າວຂ້າງໜ້າອະນາຄົດເນາະ ຈະມີຄລິບຫຍັງແດ່ ກໍຝາກທຸກຄົນຕິດຕາມ ແລ້ວກໍເປັນກຳລັງໃຈໃຫ້ອີກດ້ວຍ. ເຊິ່ງວ່າເປົ້າໝາຍຂອງຂ້ອຍເນາະ ກໍຄື 10,000 ຊັບ, ກໍບໍ່ຮູ້ວ່າມື້ໃດເນາະຈະຮອດ 10,000 ຊັບ, ແຕ່ກໍຈະພະຍາຍາມລົງຄລິບເລື້ອຍໆ ແລ້ວກໍຈະເຮັດໃຫ້ມັນດີທີ່ສຸດ ແລ້ວກໍຈະພັດທະນາຂຶ້ນ. ຖ້າວ່າຜູ້ໃດໄດ້ມາເບິ່ງຄລິບຂ້ອຍແລ້ວ ກໍສາມາດສະແດງຄວາມຄິດເຫັນ ຫຼື ແນະນຳສິ່ງດີໆ ເພື່ອໃຫ້ປັບປຸງໃນອະນາຄົດໃຫ້ດີຂຶ້ນ ຫຼືວ່າຢາກໃຫ້ຂ້ອຍເຮັດຄອນເທັນແບບໃດ ກໍສາມາດຄອມເມັນບອກໄດ້. ສຳລັບມື້ນີ້ລາໄປກ່ອນ, ພົບກັນຄລິບໜ້າ. ບາຍບາຍ.